ພວກໄມ້ ໄມ້ຊາງເດີ ຕົງດີໆເດີ. ນີ້ ໂອ້ ແຊບ ຂອງແທ້ ຂອງແທ້ນີ້ຫວ່າ. ໂອ້ ສົດໆຈາກປ່າເລີຍພີ່ນ້ອງເດີ. ໂອ້ ນີ້ ວຸ້ນໄມ້ພາຍ ວຸ້ນໄມ້ພາຍ. ອີ່ພໍ່ອີ່ແມ່ເອີຍ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ມື້ນີ້ເຮົາຢູ່ກັບ ນີ້ ສະບາຍດີ ຢູ່ກັບສາວຄູ ຊ່ອງອາຄາຍາມີ ຊ່ອງອາຄາຍາມີຕາມເຄີຍອີກເນາະ. ກັບມາແລ້ວພີ່ນ້ອງເນາະ ລະດູການກັບມາໝູນວຽນກັບມາອີກຮອບໜຶ່ງ ກໍຄືຕອນນີ້ເຮົາຊິມາເອົາວຸ້ນໄມ້ພາຍເນາະ ມັນເຖິງລະດູຂອງມັນແລ້ວພີ່ນ້ອງເອີຍ. ຫຼັງຈາກທີ່ເອົາວຸ້ນໄມ້ພາຍແລ້ວກໍ ຕອນນີ້ກໍຈະມີພວກຕົວແມ່ ຫຼືວ່າພາສາບ້ານເຮົາ ພາສາໄທເອີ້ນວ່າລົດດ່ວນບໍ ຕົວນັ້ນເນາະ ເລີ່ມມີແລ້ວ ແຕ່ວ່າຍັງນ້ອຍຢູ່. ເພາະສະນັ້ນເຮົາຊິມາເອົາວຸ້ນໄມ້ພາຍກັນເນາະ ໜ້າຕາຈະເປັນຈັ່ງໃດນັ້ນ ຂໍໃຫ້ທຸກຄົນຕິດຕາມຍາວໆໄປ. ຈະເປັນອີກເມນູໜຶ່ງທີ່ແຊບທີ່ສຸດສຳລັບຂ້ອຍເດີທຸກຄົນເດີ ເອີ້ນວ່າວຸ້ນໄມ້ພາຍເນາະ ມັນຈະຢູ່ຕາມໜໍ່ໄມ້ອ່ອນໆເນາະ. ຕອນນີ້ກໍມີໜໍ່ໄມ້ຂຶ້ນມາແລ້ວ ເຮົາຊິໄປເອົາກັນ ໄປກັນເລີຍ ໄປ. ບໍ່ເຄີຍກິນ ບໍ່ເຄີຍໄດ້ກິນ. ມີໜໍ່ໄມ້ນະ. ເດ້ທຸກຄົນ ກ່ອນອື່ນເຮົາຊິຕັດເອົາ ຄືເອົາຕົວນີ້ກ່ອນ ເອົາບັ້ງ ເພາະວ່າເຮົາບໍ່ໄດ້ເອົາແມ່ນຫຍັງມາໃສ່ຫັ້ນນະ ເຮົາຊິຕັດເອົາອັນບັ້ງໄມ້ພາຍ ແລ້ວກໍຊິໃສ່ຫັ້ນເນາະ ກໍລະນີວ່າມັນມີເນາະ. ຄືຕ້ອງອະທິບາຍແບບນີ້ ສຳລັບພວກໄມ້ພາຍແບບນີ້ເນາະ ມັນຈະອອກໜໍ່ປະມານສອງສາມຊຸດຕໍ່ປີເດີທຸກຄົນເດີ. ສົມມຸດວ່າເຮົາຕັດໂຕນີ້ເນາະ ດຽວກໍອີກປະມານອາທິດໜຶ່ງສອງອາທິດ ມັນກໍຊິອອກມາອີກ. ເພາະສະນັ້ນກໍເຮົາຫຼີກລ່ຽງບໍ່ໄດ້ວ່າມັນຊິບໍ່ຕັດມັນຫັ້ນນະ ເພື່ອວ່າດຽວຊິມີບາງຄົນທີ່ບໍ່ເຂົ້າໃຈວ່າ ເປັນການທຳລາຍບໍ່ເນາະ. ບໍ່ເປັນຫຍັງເນາະ. ໂອເຄ ເຮົາຕັດໂຕນີ້ກ່ອນ ເຮົາຊິໃສ່ບັ້ງ. ສາວຄູເຄີຍກິນບໍ່? ຍັງບໍ່ເຄີຍກິນ. ເຮີ້ຍ ບໍ່ເຄີຍກິນ. ດຽວມື້ນີ້ເຮົາຊິເຮັດເມນູໃຫ້ສາວຄູກິນ ກິນສົດໆເລີຍ ແຕ່ວ່າຕ້ອງເອົາພວກຜັກຫອມ ເອົາເກືອແປ້ງນົວ ເອົາມີຫຍັງອັນນັ້ນກ່ອນ ແລ້ວກໍເອີ້ນວ່າວຸ້ນໄມ້ພາຍເນາະ. ຕິດຕາມ ຕອນນີ້ຕັດກ່ອນ. ມັນຈະຢູ່ນຳພວກໄມ້ອ່ອນໆເດີທຸກຄົນເດີ ໜໍ່ທີ່ອອກມາໃໝ່ຫັ້ນນະ. ຕັດຕົວນີ້ ເຮົາຊິຕັດເອົາບັ້ງນີ້ໃສ່ ບາງທີສຳລັບໜໍ່ນີ້ກໍບາງທີມັນຈະມີນະທຸກຄົນເນາະ. ແປັບໜຶ່ງ ເຮົາຕັດເອົາໃສ່ບ່ອນນີ້. ຮະ? ໜໍ່ຫວາ? ດຽວລະວັງເດີ ຈັບຂະ. ໂອ້ ໃສ່ບັ້ງນີ້ ເອົາແປງອັນນີ້ກ່ອນ. ບັ້ງສີຂຽວນີ້. ເອົາຕົວນີ້ນະ ເອົາຕົວນີ້ເອົາເນາະ ເອົາຕົວນີ້ເນາະ. ອັນນີ້ບໍ່ມີ ອັນນີ້ນະ ມີແຕ່ນ້ຳ. ໂອ້ ມີ ຍັງບໍ່ແຂງເທື່ອ ມີ. ແປັບໜຶ່ງ ແປັບໜຶ່ງ ເຮົາເອົາອອກກ່ອນ ຍັງເປັນນ້ຳຢູ່. ມັນແມ່ນສີເຫຼືອງຫວາ? ສີເຫຼືອງນີ້ ຄືຕ້ອງອະທິບາຍລັກສະນະຂອງວຸ້ນໄມ້ພາຍເນາະ. ຖ້າວ່າກໍລະນີວ່າຕົ້ນໜໍ່ໄມ້ແກ່ຂຶ້ນໜ້ອຍໜຶ່ງ ມັນກໍຈະອອກເປັນສີເຫຼືອງໆ. ຕົວນີ້ຍັງສົດໆ ດິບໆ ຢູ່ເລີຍ. ເບິ່ງ ຈັບທາກເພິ່ນ ຖ້າຄູຈັບນີ້ທາກ ຈັບ ຈັບ ດຽວກໍຕົກໃສ່. ຈັບແມ່ນ ມັນຊິຕອກອອກເບິດແລ້ວ. ເອົາ ມັນຊິເປື້ອນ. ຈັບທາກ ຈັບທາກ ເຮົາຕັດເອົາບັ້ງກ່ອນເດີ. ໂອເຄທຸກຄົນ ຕອນນີ້ເຮົາກໍບັ້ງສຳລັບໃສ່ວຸ້ນໄມ້ພາຍຂອງເຮົາກໍໄດ້ມາແລ້ວເນາະ. ຄັນໄດ້ເຕັມຕົວນີ້ ໂອ້ ກິນບໍ່ໝົດ. ໂອເຄເນາະ ເຮົາຊິລອງຫາໄປເບິ່ງ. ໂອເຄ ກ່ອນອື່ນເຮົາຊິເບິ່ງຕົວນີ້ ໂຕທີ່ເຮົາຕັດເນາະ ເບິ່ງວ່າມີບໍ່. ຕອນນີ້ກຳລັງອ່ອນໆຢູ່ ຂາວໆເນາະ. ຖ້າປະໃຫ້ມັນແກ່ຂຶ້ນໜ້ອຍໜຶ່ງນີ້ດີ. ຈັບທະ ນີ້ນະ. ໂອເຄ ຕາກ້ອງລຸ້ນເບິ່ງ ລຸ້ນມາພີ້ ລຸ້ນເດີ. ຊິລຸ້ນໄປວ່າມີບໍ່. ຍັງເປັນນ້ຳພີ່ນ້ອງ ເປັນນ້ຳຢູ່ນີ້. ໂອ້ ຍັງເປັນນ້ຳພີ່ນ້ອງເອີຍ. ຕາກ້ອງມາພີ້ນີ້ ໜ້າຕາຂອງມັນຈະເປັນປະມານນີ້. ຍັງເປັນນ້ຳນະ ເຮັດໄດ້ເດ້. ເບິ່ງ ລອງເບິ່ງກ່ອນ. ແຕ່ວ່າມັນກໍຍັງກ້ຳໜ້ອຍໜຶ່ງແລ້ວ. ເບິ່ງ ມາ ອ້າຍເຮັດດູ. ໂອ້ ເຮັດແນວໃດບາດນີ້ນະ? ເບິ່ງຈັບ ຈັບນີ້ທ່ານ ແປງນີ້ກ່ອນ. ເບິ່ງ ເຄຍໃສ່ ເປັນນ້ຳເນາະ ບໍ່ເປັນນ້ຳ ນີ້ ນີ້ແຫຼະ ປະມານນີ້ແຫຼະທຸກຄົນ. ເອົາບ່ວງມາຢູ່ ລືມເອົາບ່ວງມາເນາະ ເອົາບ່ວງມາຂຸດໆ. ໂອ້ ໂອ້ ໃສ່ ເອົາຈັບໄປ ບໍ່ເປັນຫຍັງ ໂຕອ່ອນກໍກິນໄດ້ຄືກັນ ແຕ່ວ່າມັນບໍ່ອັນນັ້ນຊື່ໆ ມັນກິນບໍ່ໄດ້ໃຈ. ຄ່ອຍມີລົດຊາດ. ເຈາະເບິ່ງພີ້ກ່ອນ ຍັງບໍ່ແກ່ເທື່ອນີ້ ມີໝົດທຸກອັນ ແຕ່ວ່າບໍ່ແກ່ເທື່ອ. ອັນນີ້ເປັນນ້ຳຢູ່ ບໍ່ໄດ້ ນີ້ ນີ້ເປັນນ້ຳ. ອັນນີ້ແຫຼະ ນີ້ຄືວິຖີຊີວິດບ້ານໆເນາະ ແຕ່ລະລະດູມັນຈະມີອາຫານຢູ່ໃນປ່າຕະຫຼອດໃຫ້ເຮົາກິນນະ. ເພາະສະນັ້ນເວລາໃນກໍລະນີເຮົາຫາກິນກໍແບບ ຕ້ອງແບບມີວິທີຂອງມັນເນາະ ບໍ່ແມ່ນຄວາມວ່າເຮົາຊິທຳລາຍມັນຢ່າງດຽວນະ. ຖ້າເຮົາຮູ້ຮັກສາ ຮູ້ອະນຸລັກມັນເນາະ ມີແຕ່ຊາວບ້ານຫາກິນແບບນີ້ ມັນບໍ່ມີໝົດເນາະ ບໍ່ວ່າແຕ່ຂອງສິ່ງໃດທີ່ຢູ່ໃນທຳມະຊາດເນາະ. ຕ້ອງໃນເວລາກິນໄປພ້ອມ ຕ້ອງຮັກສາມັນໄປພ້ອມ ພີ່ນ້ອງເອີຍ. ມັນກໍເປັນນ້ຳ. ໂອ້ ມັນເປັນນ້ຳຢູ່ ຍັງບໍ່ແກ່ເນາະ. ເດືອນໜ້າພໍດີ ປະໃຫ້ອີກເດືອນໜຶ່ງພໍດີເລີຍ. ນີ້ຍັງເປັນນ້ຳໝົດນີ້. ນີ້ ໂອ້ ຍັງເປັນນ້ຳປະມານນີ້ເດ້ ຕາກ້ອງມາພີ້. ປະໃຫ້ມັນແກ່ນີ້ ໂອ້ ສ່ຳຊິກິນນີ້ ເຫັນບໍ່? ນີ້ ໂອ້ ກຳລັງຊິແຂງ. ຄືຫຍັງວະ? ຄືນ້ຳເມືອກ ຄືນ້ຳຫຼໍ່ລື່ນ. ຕາກ້ອງຫຍັບໄປໜ້ອຍໜຶ່ງ. ໂອ້ ນົກ. ຄືຜູ້ໃດຊິເອົາກິນເນາະ ແນະນຳໃຫ້ເອົາປະມານເດືອນໜ້າ ເດືອນກັນຍາພໍດີເລີຍ. ຕອນນີ້ຍັງອ່ອນຢູ່. ໂອ້ ມັນເປັນນ້ຳ. ແຕ່ວ່າໂຕແຂງກໍມີນີ້ ນີ້ ວຸ້ນໄມ້ພາຍພີ່ນ້ອງ ນີ້ແຫຼະ. ໂອ້ ຕົກ ຕົກ ຕຸ້ງດີໆ ຕຸ້ງດີໆ ສາຄູ ຕົກແລ້ວ. ອັນນີ້ຕົກແລ້ວ ກຳລັງຊິແຂງ ກຳລັງຊິກ້ຳນະ. ເອົາໄປໃສ່ຕູ້ເຢັນກິນໄດ້ ແຕ່ວ່າມັນບໍ່ສົດ. ຂອງສົດໆມັນຈະແຊບກວ່າ. ໂອ້ ໂຕແກ່ມັນຕົກອັນນີ້ ອັນນີ້ຍັງເປັນນ້ຳຢູ່. ບໍ່ວ່າຕົກຄືໄອ້ໃສ່ຫວາ? ເອົາ ຕົງໆໆ ໄດ້ຢູ່ ໄດ້ຢູ່ ໄດ້ຢູ່ນີ້. ນີ້ ຕົງເດີ ຕົງເດີ ຕົງ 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 ເຕັ້ນ ນີ້ ໂອ້ໂຫ ມາ ເຮັດໃຫ້ ອັນນີ້ມັນເປື້ອນ. ປະມານນີ້ແຫຼະທຸກຄົນເອີຍ ຂອງຈິງ ຂອງຈິງ ອາຫານສົດໆຈາກປ່າເລີຍ. ຫຼາຍຄົນບໍ່ເຄີຍກິນ ຫຼືວ່າຫຼາຍຄົນກໍບໍ່ຮູ້ກິນເນາະ. ອັນນີ້ຜູ້ໃດບ້ານໃຜມີໄມ້ພາຍກໍສາມາດກິນໄດ້ເນາະ. ມັນຈະມີຢູ່ໃນ ສ່ວນຫຼາຍຈະຢູ່ໃນອັນພວກໄມ້ ໄມ້ຊາງເດີ. ຕົງດີໆເດີ. ນີ້ ໂອ້ໂຫ ແຊບ ຂອງແທ້ ຂອງແທ້ນີ້ຫວ່າ. ໂອ້ ສົດໆຈາກປ່າເລີຍພີ່ນ້ອງເດີ. ໂອ້ ນີ້ ວຸ້ນໄມ້ພາຍ ວຸ້ນໄມ້ພາຍ. ເຂົ້າມາ ເຂົ້າມານີ້ ໂຕນີ້ອ່ອນໆເດີພີ່ນ້ອງເດີ. ແປັບໜຶ່ງເນາະ ໂອເຄ ຊ້າໆ ຊ້າໆ ແລ້ວກໍຊັດໆ. ໂອ້ ໂອ້ ນີ້ເຫັນບໍ່ເດ້ ໃຫ້ຕາກ້ອງເບິ່ງກ່ອນແມ່. ນີ້ ເອົາອອກມາ ນີ້ ນີ້ຄືຂອງສົດໆເດີພີ່ນ້ອງເດີ. ຜູ້ໃດບໍ່ເຄີຍກິນ ແນະນຳໃຫ້ໄປຊອກກິນໄດ້ເດີທຸກຄົນ ລະດູນີ້ແຫຼະ. ອໍ ໂຕ ດີແທ້ນີ້ ມັນຈະແກ່ຕອນເດືອນ 9 ແຕ່ວ່າມັນຈະອອກຈະແຂງແລ້ວຕອນນັ້ນນະ. ຕອນນີ້ແຫຼະແຊບນະ. ໂອ້ ຂອງແທ້ນີ້ຫວ່າ ພີ່ນ້ອງເອີຍ. ໝົດ. ໂອ້ ໂອ້ ຂອງຈິງນີ້ຫວ່າ. ຂອງແທ້ ຂອງແທ້. ໂອເຄ ຕອນນີ້ເຮົາກໍຕັດໄປໜໍ່ດຽວນີ້ໄດ້ເກືອບເຕັມແລ້ວແມ່ນບໍ່ສາວຄູ? ແມ່ນ ຊິເຕັມແລ້ວ. ໂອ້ ນີ້ໜັກ ເຮົາຊິໄປເອົາອີກໜໍ່ໜຶ່ງກ່ອນ. ໄປ ຄັນເອົາອີກໜໍ່ໜຶ່ງກໍເຕັມແລ້ວ. ຊິເອົາຕົວໃດວະ? ຕ້ອງເອົາໂຕແກ່ໆໜ້ອຍໜຶ່ງ. ປອກ ກ່ອນອື່ນຕ້ອງປອກອັນນີ້ກ່ອນ ມັນຄາຍເນາະ ເວລາມັນເຂົ້າໄປເຮົາກິນໄປບໍ່ໄດ້ ຕ້ອງປາດນີ້ອອກກ່ອນ ແບບນີ້ພີ່ນ້ອງ. ໂອ້ Amazing. ໂອ້ ຂອງແທ້ ນີ້ຂອງແທ້ ໂອ້ ແຂງຕົວເລີຍ ນີ້ຄືວຸ້ນໄມ້ໄຜ່ແທ້ໆ ລຳແທ້ໆ ພີ່ນ້ອງເອີຍ. ເອົາມານ້ອງເຄຍ. ພໍກັນ. ວ້າວ ເຮ ຊື້ມາຈາກແມ່ ນັ້ນຕ້ອງກົບແປະຢູ່ແມ່ນນະ. ມັນມີຫຼາຍໆລົດຊາດເນາະ ບາງຊະນິດກໍສົ້ມປ່ຽວຫັ້ນນະ ບາງຊະນິດກໍເຊີຍໆທຳມະດາ ຂຶ້ນກັບວ່າຄວາມແຂງ ຄວາມອັນ ການປ່ຽນແປງຢູ່ໃນຕົວຂອງມັນເອງ ມັນປ່ຽນໄປຕາມໄວຂອງມັນ. ຈັບບໍ່ໄດ້. ໂອ້ ນີ້ ເຮົາຊິລອງໃສ່ປາກເບິ່ງເດີ. ເອົາມືຈັບເລີຍ. ອະລ່ອຍເດີ. ເດີ ເອົາມືຈັບເລີຍ. ຂອງແທ້ນີ້ຫວາ ອອກ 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 ເອົາລະນະ ສົ້ມ ເອົາ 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 ໂອ້ ສົ້ມໆໜ້ອຍໜຶ່ງ. ຕົວນີ້ສົ້ມເນາະ. ດຽວປຸນຫຼາຍແນວ ຫຼາຍແນວເບິ່ງ. ເອົາ ບ່ອນໃດອ່ອນໆນີ້ມັນຈະສົ້ມ ວ່າບໍ່? ໂອ້ ນີ້ຕົກເທົ່ານັ້ນໝົດ. ໄຂ່ໝົດແລ້ວ. ບໍ່ເປັນຫຍັງ. ໂອ້ ຂອງແທ້ນີ້ຫວາ ໂອ້ ວ້າວ ເອີຍ ຫຼັງຈາກທີ່ເຮົາເອົາໄປສອງໜໍ່ເນາະ ເຮົາກໍໄດ້ເຕັມແລ້ວ. ຂັ້ນຕອນຕໍ່ໄປຂອງເຮົາກໍຄືເຮົາຊິໄປເຮັດເມນູກິນຢູ່ປ່ານີ້ເດີທຸກຄົນ. ດຽວໜ້າຕາລືມເອົາຜັກຫອມມາເນາະ ເພາະວ່າເຮົາບໍ່ໄດ້ມາເອົາຕົວນີ້ ບັງເອີນມາເຈີແລ້ວກໍເອົາເລີຍເນາະ. ໂອເຄ ດຽວຊິເຮັດໃຫ້ກິນ ບໍ່ເປັນຫຍັງ. ມີໝາກເຜັດແມ່ນຫຍັງເອົາມາແມ່ນບໍ່? ມີ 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 ໄປກັນ. ເກືອແປ້ງນົວ ມາ. ນີ້ເປົ່າອັນນີ້ ແມ່ນຫຍັງ ໝົດແລ້ວ. ເອີ ມາ ມາ. ຕອນນີ້ກໍໄດ້ເວລາດີ ຍາມດີຍາມງານ ໄດ້ເວລາແລ້ວທຸກຄົນ. ເຮົາອອກມາແລ້ວກໍຊິມາເຮັດເມນູ ແມ່ນຫຍັງສາຄູ? ໄມ້ໄຜ່ ວຸ້ນໄມ້ໄຜ່ໃຫ້ FC ທຸກຄົນໄດ້ເບິ່ງ ແລ້ວຊິຊີມໃຫ້ທຸກຄົນໄດ້ເບິ່ງກັນ. ກໍຊິເປັນການແບບກິນເຂົ້າທ່ຽງໄປພ້ອມເລີຍ ເພາະວ່າເຮົາມາແຕ່ຕອນເຊົ້າ ຍັງບໍ່ທັນໄດ້ກິນເທື່ອເນາະ. ເຮົາຊິເຮັດພໍກິນ ເຫຼືອຈາກນັ້ນແລ້ວກໍຊິເອົາກັບໄປບ້ານ. ຕາກ້ອງ ຕອນໃຫ້ອີ່ແມ່ກິນ. ຕົວນີ້ຄືວ່າເປັນໃບເພິ່ນວ່າ ບໍ່ເປັນຫຍັງ. ບໍ່ໄດ້. ນີ້ ໂອ້ ຂອງຈິງນີ້ຫວ່າ ໂອ້ ວ້າວ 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 ວ້າວ. ນີ້ ກິນໝົດບໍ່? ບໍ່ໝົດ ບໍ່ໝົດ. ສ່ຳນີ້ກ່ອນເນາະ ເຮົາຊິບໍ່ອັນນັ້ນຫຼາຍ. ຕາກ້ອງເຫັນບໍ່ນີ້ ຂອງຈິງເດີ. ແລ້ວກໍຂັ້ນຕອນການປຸງກໍບໍ່ງ່າຍໆໜຶ່ງ ລ້າງກ່ອນ ເກືອແປ້ງນົວຢູ່ນີ້ຕໍ່. ລືມເອົາຜັກຫອມຊີ ຜັກຫອມ ຫອມໆເນາະ ເອີ້ນວ່າຜັກຊີລາວແມ່ນຫຍັງນະ ມານະທຸກຄົນ. ຖ້າເອົາຜັກຊີແມ່ນຫຍັງມານີ້ ອາໂລ ບໍ່ຕ້ອງໃຫ້ເວົ້າພີ່ນ້ອງເອີຍ ຂອງແຊບລຳແທ້ໆ ພີ່ນ້ອງ. ພີ່ນ້ອງບໍ່ເຄີຍກິນນີ້ ລອງໄປຊີມເບິ່ງໄດ້ເດີ. ນີ້ ຜົງຊູລົດ ບໍ່ຕ້ອງໃສ່ຫຼາຍ ດຽວມັນ ຜົມຊິຫຼົ່ນໝົດ. ແລ້ວກໍສິ່ງທີ່ຂາດບໍ່ໄດ້ກໍຄື ນີ້ ຜັກຫອມບໍ່ມີພີ່ນ້ອງ ບັນຫາໃນນີ້ນະ. ແລ້ວກໍ ນີ້ ໃສ່ເຂົ້າໄປນ້ອງເອີຍ ລຳແທ້ໆເນີ. ມີເຈັງອາຫາທີ່ອາຜູ້ເລນລາແສຍາ ອະໄລວະ? ນີ້ຂອງໂປດ ຂອງໂປດ ແລ້ວກໍ ບໍ່ມີໄມ້ຖູອີສັງເດີ. ບໍ່ມີ ບໍ່ເປັນຫຍັງ ດຽວອ້າຍຊິເຮັດໃຫ້. ໄມ້ຖູກໍໄປເອົາ ບໍ່ແມ່ນຕົວນີ້ ແປັບໜຶ່ງ. ເຮົາມັກເຄັມກໍໃສ່ເຄັມ ເຮົາມັກຈືດກໍໃສ່ຈືດທຳມະດາ ໃສ່ຈາງໆກໍໄດ້. ແໝ ເປັນການກິນເຂົ້າພ້ອມເລີຍ. ເບິ່ງອ້າຍເຮັດ ບໍ່ແມ່ນຕົວນີ້. ເອົາ ບໍ່ແມ່ນຕົວນີ້. ໂອ້ ມີບ່ວງມາ ລືມເອົາບ່ວງມາເນາະ. ລືມເອົາຊ້ອນມາພີ່ນ້ອງເອີຍ. ນີ້ແຫຼະ ອາຫານສົດໆຈາກປ່າ ຈາກທຳມະຊາດເລີຍພີ່ນ້ອງເອີຍ. ນີ້ຂອງຈິງ ຂອງຈິງ. ຕອນນີ້ກໍເປັນທີ່ລຽບຮ້ອຍແລ້ວ ເຮົາປຸງເປັນທີ່ລຽບຮ້ອຍແລ້ວ. ເຄື່ອງປຸງຂອງມັນກໍບໍ່ມີຫຍັງຫຼາຍ ຖ້າມີແບບຢ່າງທີ່ເຮົາບອກໄປເມື່ອກີ້ເນາະ ຖ້າເຮົາເອົາຜັກຫອມມານີ້ ເອົາພວກຜັກຫອມໃສ່ນີ້ແຮງແຊບພີ່ນ້ອງ. ນີ້ສົດໆໄດ້ເລີຍນີ້ ເຮົາມີແຕ່ໃສ່ໝາກເຜັດ ໃສ່ເກືອແປ້ງນົວຊື່ໆ ຕັກກິນເລີຍນີ້. ເຮົາຊິລອງຊິມຊ່ຳນີ້ເລີຍ ເຫັນບໍ່? ໂອ້ ຄ່າແດ່ ແຊບບໍ່? ອີ່ພໍ່ອີ່ແມ່ເອີຍ ອີ່ປູ່ອີ່ຍ່າເອີຍ. ໝາກເຜັດ ໂອ້ ສຸດໆ ພີ່ນ້ອງເອີຍ. ເຜັດ ເອົາເຂົ້າມາດີກວ່າ. ຊິໃຫ້ສາວຄູລອງຊີມ ສາວຄູ ສາວຄູ ລອງເບິ່ງ ແລ້ວກໍລອງຣີວິວລົດຊາດ ແລ້ວກໍເປັນແນວໃດ ແຊບຫຼືວ່າເປັນແນວໃດ ລອງເບິ່ງ ເອົາຕາມຄວາມຈິງເລີຍ. ກໍແຊບຢູ່. ຫາ ແຊບຢູ່. ລົດຊາດມັນເປັນຈັ່ງໃດວະນີ້? ເອົາກິນກັບເຂົ້າພີ່ນ້ອງ ນີ້ ບໍ່ເສຍທີ ເຂົ້າເຈົ້າ ເບິ່ງ. ສັດ ຄືມີຫຍັງເລີຍ ບໍ່ຊິອະທິບາຍ. ມັນແຊບ ແຕ່ວ່າມັນແຊບ ມັນຄືລົດຊາດມີຫຍັງຮູ້ແຫຼະ ແບບຈາງໆ. ມັນຄືວຸ້ນກະທິ ເຮົາເຮັດກິນຫັ້ນແຫຼະ ຂະໜົມ ແຕ່ວ່າມັນບໍ່ມີກະທິ ແລ້ວກໍມັນບໍ່ຫວານຊື່ໆ ຖ້າໃສ່ນ້ຳຕານນີ້ມັນຈະຄືແນວນັ້ນແຫຼະ. ມາກິນນຳກັນ ມາແມ່ ເອີ້ນງົວ ເອີ້ນງົວ ເອີ້ນງົວກິນເຂົ້ານຳ. ເອົາ ໄວລຸ້ນ ໄວລຸ້ນເຮັດຫຍັງວະ? ໂອ້ຍ ຂອງຈິງ ຂອງຈິງ. ເອົາມາດາວໝໍ້ໃຫຍ່ເມຍຢູ່. ເອົາປຽບບໍ່? ເອົາປຽບບໍ່? ເອົາມາເຖາະ. ຕອນນີ້ເຮົາກໍກິນເຂົ້າອີ່ມແລ້ວເນາະ ເຮົາກິນວຸ້ນໄມ້ໄຜ່ເຂົ້າໄປຈົນວ່າ ນີ້ ກິນຫຼາຍເກີນໄປ. ອັນນີ້ກໍຈະເປັນແບບຄລິບວິຖີຊີວິດບ້ານໆເນາະ ວິທີການຫາອາຫານແມ່ນຫຍັງຈາກປ່າແບບນີ້ແຫຼະ ໃຫ້ທ່ານ FC ທັງຫຼາຍໄດ້ເບິ່ງໄດ້ຊົມກັນເນາະ. ຖ້າໃຜມັກຄລິບແບບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມເປັນກຳລັງໃຈໃຫ້ທາງຊ່ອງສາວຄູ ອາຄາຍາມີເນາະ ເວລາເພິ່ນລົງຄລິບກໍຈະໄດ້ເຫັນເນາະ. ໂອເຄ ດຽວເຈີກັນໃໝ່ໃນຄລິບໜ້າເນາະ ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ. ເຮີ້ຍ ບາຍພີ່ນ້ອງ ໄວລຸ້ນ.